ສະບາຍດີ ສະບາຍດີ ສະບາຍດີທຸກຄົນ ເພື່ອນໆ ພີ່ໆ ນ້ອງໆ ທຸກຄົນ ເພື່ອນເຟສ ເພື່ອນຢູທູບ ຢູ່ແຄມຂອງມີໄຊ ເດີນີ້ເດີ. ຕອນເຊົ້າອາກາດກະເຢັນງາມສະບາຍດີ. ກໍປ່ຽນແປງເນາະ ຫາດດອນຈັນນີ້ກໍໄດ້. ເປັນເວລາ 3 ປີບໍ່ໄດ້ມາ ຫາກໍຊິມາຮອດມື້ວານນີ້ວຽງຈັນ ຍ້ອນຊ່ວງໂຄວິດ ຈຶ່ງບໍ່ໄດ້ອອກປະເທດ. ບັດນີ້ໄດ້ມາກໍມີໂອກາດພໍດີມາເລາະໜ້ອຍໜຶ່ງ ເພື່ອເປັນບັນຍາກາດຍາມເຊົ້າ. ອາກາດກໍສົດຊື່ນມື້ນີ້ ຝົນກໍບໍ່ຕົກ ແລ້ວກໍບໍ່ໜາວບໍ່ຮ້ອນ ຄືຊິມີຢູ່ 16 ອົງສາມື້ນີ້. 16 ອົງສາເນາະ ມັນບໍ່ໄດ້ໜາວ ພໍດີຍ່າງ ນີ້ລະ ມີໄຊຍາມເຊົ້າ. ໄປຫາເລາະກິນເຂົ້າປຽກກັນຈັ່ງໃດນີ້ ເລີຍມາຖ່າຍອອກກັນຫຼິ້ນໜ້ອຍໜຶ່ງຍາມເຊົ້າ. 16 ອົງສາ ບໍ່ໄດ້ໜາວ ກໍບໍ່ຮ້ອນ. ຄັນຕ່ຳກວ່ານີ້ກໍຢູ່ຍາກ 10 ແລ້ວກໍຢາກເຢັນໆ ແຕ່ກໍບໍ່ໜາວແຮງທໍ່ຢູ່ປະເທດຝຣັ່ງເສດ. ຝຣັ່ງເສດນີ້ ໂອ້ 5 ອົງສາ ຫຼືວ່າ 2 3 ບາງມື້. ອັນນີ້ກໍມາຖ່າຍໃຫ້ເພື່ອນໆ ພີ່ນ້ອງໆເບິ່ງວ່າເປັນຈັ່ງໃດ. ນີ້ລະ ມີໄຊຍາມເຊົ້າ ຕອນເຊົ້າເດີ ນີ້ເດີ ຕອນ 8 ໂມງປາຍ. ມື້ນີ້ເປັນວັນທີ 26 ແລ້ວມື້ນີ້. ນັ່ງຍົນມາກະຂຶ້ນຍົນມາແຕ່ວັນທີ 24 ມາຮອດພີ້ກະວັນທີ ມາຮອດຫາດໜ້ວຍກະເປັນວັນທີ 25 ມາຮອດວຽງ ຫາດໜ້ວຍ ວຽງຈັນ ຮອດເປັນວັນທີ 25. ມື້ນີ້ກະພັກຜ່ອນ ພັກຜ່ອນແລ້ວກະມື້ນີ້ກະຕື່ນມາ ເຊົ້າມາກະມາເລາະ. ນີ້ແຫຼະວຽງຈັນຍາມເຊົ້າ. ບັດກາງຄືນນີ້ ໂອ້ ຕະຫຼາດຂາຍເຄື່ອງເຕັມ. ຕອນເຊົ້າລະກະງຽບ ມີແຕ່ລົດແລ່ນແຖວນີ້ນະ. ໄປແຖວນັ້ນຄືຊິແມ່ນອັນດອນຈັນພາເລດ. ສະໄໝກ່ອນມັນກໍເປັນດອນເນາະ ດຽວນີ້ມັນເພິ່ນຖົມເດ້ດຽວນີ້. ແຕ່ກ່ອນສະໄໝແຕ່ກີ້ເປັນນ້ຳຢູ່ນີ້ ແລ້ວເຂົາຈະຖົມ. ຊັ້ນນະ ແຕ່ກ່ອນແມ່ນຫາດ ທາງໜ້ານີ້ແມ່ນຫາດ ເປັນຫາດດອນຈັນສະໄໝແຕ່ກ່ອນ. ອັນນີ້ເພິ່ນ ແຖວນີ້ກໍຖົມແລ້ວນີ້. ແຕ່ຊ່ວງໂຄວິດກໍເປັນເວລາ 3 ປີແລ້ວບໍ່ໄດ້ອອກຕ່າງປະເທດ. ວັນນີ້ຊິໄດ້ແລ່ນໜ້ອຍໜຶ່ງ ເພາະວ່າລົດແລ່ນ ລົດຢູ່ພີ້ມັນແລ່ນບໍ່ຄືຢູ່ຕ່າງປະເທດ. 3 ປີຊ່ວງໂຄວິດ ແຕ່ 2019 ເມືອຮອດປະເທດຝຣັ່ງເສດກໍໂຄວິດລະບາດ ແລ້ວກໍວ່າຈະມາແຕ່ລະເທື່ອກໍໂຄວິດ ໂຄວິດທຸກເທື່ອ. ກໍໄປມາຈົນຮອດມື້ນີ້ລະ ຈຶ່ງໄດ້ມາ. ເອົາ ເທົ່ານັ້ນລະ ຊິໄປຍ່າງເລາະບ່ອນແຖວໃນອັນນັ້ນ ບ່ອນກິນເຂົ້າປຽກມັນກ່ອນ. ເອົາ ເທົ່ານັ້ນລະເດີ.